ເມື່ອມີຄົນຖາມວ່າ ຢູ່ເປັນໂສດໄດ້ແນວໃດ? ຢູ່ໄດ້ ເປັນຫຍັງຊິບໍ່ໄດ້? ນີ້ເນາະ ເຮັດວຽກ ເຮັດວຽກ ຢູ່ໄດ້ດ້ວຍການເຮັດວຽກ ເຝົ້າກ້າ ປານຄັນນາ ລ້ຽງຄວາຍ ລ້ຽງງົວ ລ້ຽງຄວາຍ ເທົ່ານີ້ ເຈົ້າກໍຊິບໍ່ມີເວລາຄິດເລື່ອງມີແຟນ ແລະ ມັນກໍເຮັດໃຫ້ເຈົ້າຮູ້ວ່າ ການບໍ່ມີແຟນເປັນສິ່ງທີ່ດີທີ່ສຸດ. ແຕ່ກະອີງຕາມຄວາມມັກຂອງໃຜມັນເນາະ, ແຕ່ກະໃນຄວາມຄິດສ່ວນຕົວເຮົາກໍຄືເຮັດວຽກ ເຮັດວຽກ ແລ້ວກະຢູ່ແບບມີຄວາມສຸກ. ຢາກຊື້ຫຍັງກໍຊື້, ຢາກກິນຫຍັງກໍຊື້, ຢາກໄດ້ຫຍັງກໍຊື້ເອົາເອງ, ຢາກກິນຫຍັງກໍຊື້ເອົາເອງ, ຢາກເຮັດໃຫ້ຕົວເອງມີຄວາມສຸກກໍເຮັດເອົາເອງ, ບໍ່ຕ້ອງມາຖ້າໃຫ້ໃຜເຮັດໃຫ້ເຮົາມີຄວາມສຸກ. ເຮົາສາມາດສ້າງຄວາມສຸກມັນໄດ້ດ້ວຍຕົວເຮົາເອງ. ໂສດແບບມີຄວາມສຸກ.